ໃນໄລຍະ 3 ເດືອນຕົ້ນປີ 2026 ນີ້, ເສດຖະກິດຂອງເມືອງໄຊເສດຖາ ນະຄອນຫຼວງຈັນ ຍັງຢູ່ໃນທ່າອ່ຽງເທົ່າເດີມ ເມື່ອທຽບໃສ່ກັບ 6 ເດືອນທ້າຍປີ 2025 ທີ່ຜ່ານມາ. ຕົວເລກການເຕີບໂຕທາງເສດຖະກິດຂະຫຍາຍຕົວຢູ່ໃນລະດັບ 8.28 ສ່ວນຮ້ອຍ, ສາມາດສ້າງມູນຄ່າເພີ່ມລວມຍອດຜະລິດຕະພັນພາຍໃນ ຫຼື GDP ໄດ້ເຖິງ 6,000 ກວ່າຕື້ກີບ, ລາຍຮັບສະເລ່ຍຕໍ່ຫົວຄົນບັນລຸໄດ້ 2,453 ໂດລາສະຫະລັດ. ສຳລັບການຈັດຕັ້ງປະຕິບັດໂຄງການລົງທຶນເມືອງໄຊເສດຖາ ໄດ້ສຸມໃສ່ການພັດທະນາພື້ນຖານໂຄງລ່າງຢ່າງຕັ້ງໜ້າ, ໂດຍມີຈຸດສຸມທີ່ສຳຄັນເຊັ່ນ ການລົງທຶນຂອງລັດ ໄດ້ຮັບແຜນຊຳລະໂຄງການລົງທຶນໃນບ້ວງຟື້ນຟູໄພພິບັດຈຳນວນສອງໂຄງການຄື ໂຄງການຟື້ນຟູ ແລະ ສ້ອມແປງທາງປູຢາງສອງຊັ້ນ ຮ່ອມ 20 ຫາ 25 ບ້ານສົກຄຳ ແລະ ທາງຮ່ອມຫຼັງສະໜາມກິລາຍິງປືນ 5 ເມສາ ບ້ານນາສາງໄທ ຫາຊາຍແດນບ້ານຂາມງອຍ, ໂດຍມີມູນຄ່າລວມ 600 ລ້ານກີບ. ປັດຈຸບັນໄດ້ກະກຽມເອກະສານລໍຖ້າແຜນອະນຸມັດຈັດສັນງົບປະມານປະຈຳປີ 2026. ການລົງທຶນຂອງເອກະຊົນພາຍໃນ ແລະ ຕ່າງປະເທດ, ເມືອງໄຊເສດຖາໄດ້ເອົາໃຈໃສ່ຢ່າງຕັ້ງໜ້າ ແລະ ອຳນວຍຄວາມສະດວກບັນດາເງື່ອນໄຂດ້ານຕ່າງໆ ເພື່ອດຶງດູດການລົງທຶນເປັນຕົ້ນ ຄົ້ນຄວ້າ ແລະ ແຈ້ງຕອບເອກະສານຄຳຮ້ອງຂໍການລົງທຶນ, ລົງກວດກາສະຖານທີ່ຕັ້ງໂຄງການ, ການສະໜອງດ້ານຂໍ້ມູນຂ່າວສານ ແລະ ໃຫ້ການແນະນຳກ່ຽວກັບການລົງທຶນຕາມທ່າແຮງຂອງເມືອງ. ການລົງທຶນຂອງປະຊາຊົນແມ່ນເຫັນໄດ້ເຖິງການລົງທຶນເຂົ້າໃນການກໍ່ສ້າງທາງເບຕົງ, ທາງປູຢາງ ແລະ ສ້ອມແປງທາງດິນແດງຈຳນວນສາມໂຄງການ, ລວມມູນຄ່າການລົງທຶນກວ່າ 3 ຕື້ກວ່າກີບ. ສຳລັບ 9 ເດືອນທ້າຍປີ 2026 ທາງເມືອງໄດ້ວາງເປົ້າໝາຍສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການນຳໃຊ້ທຸກທ່າແຮງບົ່ມຊ້ອນ ເພື່ອເຮັດໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ມີຄວາມເຂັ້ມແຂງ, ໝັ້ນທ່ຽງ ແລະ ຍືນຍົງ. ສືບຕໍ່ຈັດຕັ້ງປະຕິບັດບັນດາໂຄງການລົງທຶນຂອງລັດທີ່ໄດ້ຮັບອະນຸຍາດໃຫ້ມີປະສິດທິຜົນສູງ ແລະ ມີຜົນສຳເລັດຕາມແຜນ, ສົມທົບກັບຫ້ອງການໂຍທາທິການ ແລະ ຂົນສົ່ງເມືອງ ໃນການຂຶ້ນແຜນກໍ່ສ້າງບັນດາທາງຮ່ອມໃນແຕ່ລະບ້ານ ທີ່ໄດ້ທຶນຈາກການມີສ່ວນຮ່ວມລະຫວ່າງລັດ, ອົງການປົກຄອງບ້ານ ແລະ ປະຊາຊົນໃຫ້ຫຼາຍຂຶ້ນ. ຄະນະນຳແຂວງຈຳປາສັກ ແລະ ນະຄອນປາກເຊ ນຳໂດຍປະລິນຍາເອກ ອະລຸນໄຊ ສຸນນະລາດ ເລຂາພັກແຂວງຈຳປາສັກ, ມີປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ, ທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງ, ທ່ານ ຄອນສະຫວັນ ວັນນິວົງຄຳ ຮັກສາການເລຂາພັກນະຄອນປາກເຊ, ທ່ານ ສຸກວິໄສ ສີສົມຫວັງ ປະທານຄະນະກຳມະການປົກຄອງນະຄອນປາກເຊ, ພ້ອມດ້ວຍຄະນະພະແນກການ ແລະ ພາກສ່ວນທີ່ກ່ຽວຂ້ອງ ເຄື່ອນໄຫວຕິດຕາມ ແລະ ຊຸກຍູ້ການກໍ່ສ້າງເສັ້ນທາງເບຕົງ ບ້ານໂຊກອຳນວຍ ນະຄອນປາກເຊ, ພ້ອມທັງສົມທົບທຶນກໍ່ສ້າງ 500 ລ້ານກີບ. ທັງນີ້ກໍເພື່ອເປັນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນປາກເຊ, ແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 9 ຂອງນະຄອນປາກເຊ, ໂດຍສະເພາະແມ່ນແຜນພັດທະນາພື້ນຖານໂຄງລ່າງໃຫ້ສະດວກ, ເອື້ອອຳນວຍໃຫ້ແກ່ການພັດທະນານະຄອນປາກເຊ ແລະ ທັງເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມຄັ້ງປະຖົມມະລຶກ ສະມາຊິກສະພາປະຊາຊົນແຂວງຈຳປາສັກຊຸດທີ 5 ທີ່ຈະໄດ້ໄຂຂຶ້ນໃນວັນທີ 22 ຫາ 24 ເມສາ 2026 ນີ້. ທ່ານ ສຸກວິໄສ ສີສົມຫວັງ ໄດ້ໃຫ້ຮູ້ວ່າ ນະຄອນປາກເຊໄດ້ສົມທົບກັບຄະນະພັກ, ອົງການປົກຄອງແຂວງ, ການຈັດຕັ້ງຕັດແສງໂຊກອຳນວຍ, ການຈັດຕັ້ງບ້ານໂຊກອຳນວຍ ແລະ ບ້ານນາແຮກ ສືບຕໍ່ກໍ່ສ້າງເສັ້ນທາງໂຊກອຳນວຍ-ນາແຮກໃຫ້ສຳເລັດ ເພື່ອອຳນວຍຄວາມສະດວກໃຫ້ແກ່ການດຳລົງຊີວິດຂອງປະຊາຊົນທັງສອງບ້ານ ກໍຄືຊາວນະຄອນປາກເຊ ທີ່ໄດ້ຊົມໃຊ້ເສັ້ນທາງດັ່ງກ່າວນີ້. ສະເພາະການສ້ອມແປງຍົກລະດັບເສັ້ນທາງບ້ານໂຊກອຳນວຍຫານາແຮກ ເປັນເສັ້ນທາງເບຕົງ, ມີຄວາມຍາວທັງໝົດ 1,493 ແມັດ, ກວ້າງ 6 ແມັດ, ໜາ 15 ຊັງຕີແມັດ, ໄດ້ກໍ່ສ້າງມາສາມໄລຍະ. ໄລຍະທີ 1 ແຕ່ປາກທາງເຂົ້າຫາເສັ້ນທາງ 13 ໃຕ້ ຫາບ້ານໂຊກອຳນວຍ ມີຄວາມຍາວ 500 ແມັດ, ມູນຄ່າການກໍ່ສ້າງ 1,259 ລ້ານກີບ. ໃນນັ້ນທຶນລັດ 861 ລ້ານກວ່າກີບ, ທຶນລະດົມຈາກສັງຄົມ 397 ລ້ານກວ່າກີບ. ໄລຍະທີ 2 ແຕ່ບ້ານນາແຮກຫາຄ້າຍທະຫານທ້ອງຖິ່ນ ມີຄວາມຍາວ 310 ແມັດ, ມູນຄ່າການກໍ່ສ້າງ 654 ລ້ານກວ່າກີບ. ໃນນັ້ນທຶນລັດ 100 ລ້ານກີບ, ທຶນລະດົມ 554 ລ້ານກວ່າກີບ. ໄລຍະທີ 3 ແມ່ນເທທາງເຂົ້າຂົວເບເດ ຍາວ 88 ແມັດ, ມູນຄ່າການກໍ່ສ້າງ 146 ລ້ານກວ່າກີບ, ແມ່ນທຶນສັງຄົມທັງໝົດ ແລະ ເສັ້ນທາງທີ່ກຳລັງກໍ່ສ້າງນີ້ ແມ່ນເປັນໄລຍະທີ 4 ມີສອງຊ່ວງ, ລວມຄວາມຍາວ 597 ແມັດ, ຄາດຄະເນມູນຄ່າການກໍ່ສ້າງ 1,450 ລ້ານກວ່າກີບ, ເຊິ່ງທຶນຮອນການກໍ່ສ້າງແມ່ນເປັນການປະກອບສ່ວນຮ່ວມກັນລະຫວ່າງພາກລັດກັບປະຊາຊົນ, ທຸກພາກສ່ວນຂອງສັງຄົມ, ຫົວໜ່ວຍທຸລະກິດ ແລະ ນັກທຸລະກິດ. ມາຈາກພາວຜູ້ໄທເມືອງວິລະບູລີ ແຂວງສະຫວັນນະເຂດ, ຜູ້ໄທເມືອງວັງອ່າງຄຳ ແລະ ກັບຜູ້ໄທເຂດນາຍົມ ແລະ ຜູ້ໄທອາດສະພອນ. ທີ່ຈິງແລ້ວຊົນເຜົ່າຜູ້ໄທນີ້ກະແຈກະຈາຍຢູ່ຫຼາຍໆບ່ອນເນາະ, ໂດຍສະເພາະແລ້ວຢູ່ແຂວງສະຫວັນນະເຂດກໍຈະມີທຸກໆເມືອງ, ແລ້ວກໍຢູ່ແຂວງຄຳມ່ວນ, ນອກຈາກນັ້ນກໍຢູ່ແຂວງບໍລິຄຳໄຊ, ສາລະວັນ ແລະ ຈຳປາສັກ ກໍຈະມີສ່ວນໜ້ອຍເນາະ, ແລະ ສ່ວນຫຼາຍແມ່ນຢູ່ແຂວງສະຫວັນນະເຂດ ທີ່ອາໄສມາຍາວນານແລ້ວ ຫຼາຍຮ້ອຍປີລະ ຫຼັງຈາກທີ່ພວກເຮົາອົບພະຍົບຈາກຕອນເຕີຂອງປະເທດຈີນ ແລ້ວລົງມາຢູ່ພາກກາງຂອງປະເທດລາວນີ້ ກໍສ້າງບ້ານແປງເມືອງຢູ່ກັບອານາຈັກລ້ານຊ້າງ ຈົນຮອດເປັນປະເທດລາວໃນປັດຈຸບັນນີ້ ທີ່ມີແມ່ຍິງຊົນເຜົ່າຜູ້ໄທມີຄວາມສາມາດໃນການຕ່ຳຫຸ ທໍໄໝ ແລ້ວກໍເລັ່ງມອນ ມາແຕ່ບູຮານນະການເນາະ ປັດຈຸບັນນີ້. ສ່ວນເຄື່ອງແຕ່ງກາຍສຳລັບຜູ້ໄທກໍຄືເຫັນຢູ່ປັດຈຸບັນນີ້ເນາະ ກໍຈະມີຜ້າສະໂລງ ຜ້າເຂັນ ແລ້ວກໍຜ້າດ້າມ ຜ້າຫົ່ມ ຜ້າຫຼ້າຍ ຜ້າຈ້ອງ ຫຼາຍຊະນິດຜ້າເນາະ ເພາະວ່າມັນມີຄວາມສຳຄັນຕໍ່ຊີວິດປະຈຳວັນນະ ໃຊ້ແຕກຕ່າງກັນເນາະ ມີຄວາມສຳຄັນຕໍ່ຊີວິດຂອງຊົນເຜົ່າຜູ້ໄທ ຕັ້ງແຕ່ມື້ເກີດຈົນຮອດມື້ຕາຍ ກໍຍັງມີຜ້າມີຄວາມສຳຄັນ ແລ້ວກໍບົ່ງບອກເຖິງເອກະລັກສະເພາະຂອງເຜົ່າຜູ້ໄທ ໂດຍສະເພາະລວດລາຍຜ້າເນາະ ກໍຈະມີລາຍພັນມະຫາ ລາຍນາກ ລາຍກາບແດດ ລາຍເບີບຸນ ຫຼື ລາຍອື່ນໆ ນັບແລ້ວກໍຫຼາຍສິບກວ່າລາຍເນາະ ທີ່ເປັນເອກະລັກຂອງຊົນເຜົ່າຜູ້ໄທ ທາງດ້ານສີສັນ ແລ້ວກໍທາງການຮູບແບບການຕ່ຳກໍຈະເປັນເອກະລັກສະເພາະເບິ່ງ ເພາະວ່າເຮົາຈະເບິ່ງອອກວ່າເປັນເອກະລັກຂອງຊົນເຜົ່າຜູ້ໄທ. ອາຫານປະຈຳຜູ້ໄທກິນຢູ່ແຕ່ລະມື້ເນາະ ກໍມີ ໂດຍສະເພາະກໍແມ່ນແຈ່ວຂີ້ສູບ ແກງບອນນິນ ອ່ອມບອນ ແກງໜັງຄວາຍ ແກງໜັງຄວາຍນີ້ເສີເຂົ້າ ແລ້ວກໍເສີຜັກນາງເລີດ ຜັກອີເລີດ ອັນນັ້ນວ່າຊັ້ນໆ ອັນນັ້ນ ຢູ່ຜູ້ໄທອ່າງຄຳຫັ້ນ ໄດ້ງານດອງແລ້ວແມ່ນແກງໜັງຄວາຍ ອັນນັ້ນແຫຼະເປັນຫຼັກ ແລ້ວກໍລາບຄວາຍທຳມະດາ ແກງໜັງຄວາຍ ຕ້ອງກິນຄວາຍຮີດ. ກະຊິມີຫຼາກຫຼາຍເມນູອາຫານຜູ້ໄທເນາະ ກໍຄືມີທັງແກງ ມີທັງອ່ອມ ມີທັງລາບ ມີທັງແຈ່ວ ມີທັງຂອງຫວານ ແລ້ວກໍຄືປະເພດຂອງຫວານ ເຂົ້າຕົ້ມ ຂະໜົມ ທີ່ເປັນເຂົ້າຕົ້ມກະເຂົ້າຕົ້ມເບີຄາ ເຂົ້າຕົ້ມເບີແຂມ ທີ່ເປັນເອກະລັກຂອງຄົນຜູ້ໄທຫັ້ນ. ນອກຈາກນັ້ນຈະມີວັດທະນະທຳ ການຢູ່ ການຄະລຳຕ່າງໆ ທີ່ເປັນຊີວິດປະຈຳວັນຂອງຄົນຜູ້ໄທນະ ກໍຈະມີຫຼາຍຢ່າງຢູ່ໃນວັດທະນະທຳຜູ້ໄທ. ກະຖ້າມີໂອກາດເນາະ ກໍຢາກໃຫ້ໄປເບິ່ງສຳຜັດໄດ້ບັນຍາກາດຂອງຄົນຜູ້ໄທ. ຜູ້ໄທນະຈະມີເຄື່ອງດົນຕີທີ່ເປັນ ເວົ້າຢ່າງໜຶ່ງກໍຄືຄ້າຍໆກັບຄົນລາວ ແຕ່ວ່າມັນຈະມີເອກະລັກສະເພາະ ໂດຍສະເພາະທຳນອງດົນຕີຜູ້ໄທເນາະ ກໍຄືລຳຜູ້ໄທ. ເຄື່ອງດົນຕີທີ່ບົ່ງບອກເຖິງຄົນຜູ້ໄທໂດຍແທ້ກໍປີ້ຜູ້ໄທເນາະ ແລ້ວກໍຊໍກະບັງ ກະຈັບປີ້ ແລ້ວກໍລວມກັນກໍເປັນແຄນທີ່ເປັນວັດທະນະທຳໂຮມຂອງຊາວລາວນະ ແລ້ວກໍເປັນກອງ ເປັນສິ່ງ ເປັນສາບ ເປັນມີ ແລະ ຢ່າງໜຶ່ງກໍຄື ກອງອີຕຸມ ກອງຕິວ ຫຼືວ່າຕີກອງຕຸມ ຄືໄດ້ສະແດງໄດ້ຜ່ານໄປເນາະ ກໍຄືເວລາມີບຸນມີງານນະ ຜູ້ໄທຈະເອົາກອງຕຸມມາຕີໂຮມສາມັກຄີດຽວເນາະ ກໍຄືມີເປົ່າສະໄໜເຫົາຄວາຍຫັ້ນ ມີກອງຕຸມກອງຫາງ ຜາງຫາດ ມີສິ່ງມີສາບ ອັນນັ້ນເປັນເອກະລັກ. ເວລາບຸນງານຜູ້ໄທລະຈະມີໂຕນັ້ນໂລດເນາະ ທີ່ເປັນເອກະລັກສະເພາະ. ເຮືອນຜູ້ໄທນັ້ນກໍຈະມີເອກະລັກສະເພາະ ໂດຍສະເພາະແລ້ວວິທີການຈັດວາງເນາະ ໂດຍສະເພາະເຮືອນໃຫຍ່ ຫຼື ເຮືອນຫຼວງເນາະ ໃນເຮົາຮ້ອງນະ ຫຼື ເຮືອນນອນ ກໍຈະມີໂກງເຮືອນ ມີຫ້ອງ ແລະ ທັງມີເຊ ຫຼືວ່າເກີຍເຮືອນ ກໍຈະແຍກອອກມາເນາະ. ນອກຈາກຈະມີເລົ້າເຂົ້າ ແລ້ວມີເຮືອນຄົວ ເຮືອນຄົວສະເພາະເນາະ ແລະ ເອກະລັກອີກຢ່າງໜຶ່ງກໍຄືຜູ້ໄທຈະເຮັດຢູ່ສອງໂຈ ຫຼື ສອງຫຼັງຄາ ກໍຄືຫ້າງລິ້ນ ຫຼື ຫ້າງຈະໂລ ພາສາຜູ້ໄທເນາະ ກໍຄືລອດກາງເຮືອນນັ້ນ ອາດຈະເປັນເອກະລັກຜູ້ໄທຢ່າງໜຶ່ງ ແລະ ໂດຍສະເພາະແລ້ວ ສະໄໝກ່ອນ ອັນນີ້ຍົກຕົວຢ່າງເນາະວ່າ ຖ້າຄົນທີ່ມີຖານະນະ ຢູ່ຂ້າງທາງເຮືອນຈະເຮັດຫົວເສົາ ເສົາຫົວຊ້າງ ກໍຄືການສັບລິ້ງລາຍເສື້ອ ແລ້ວກໍມາເອປະດັບປະຕູບ້ອງຫັ້ນເນາະ ຫຼືວ່າປ່ອງເອມເນາະ ກໍຈະເວລາທີ່ເພິ່ນຈະໄປເດີນທາງໄປໂດຍຊ້າງນະ ຊ້າງກໍຈະມາເຮັງເກີຍຢູ່ຫັ້ນເນາະ ກໍຄືຈະຂຶ້ນຫຼັງຊ້າງ ຈະລົງທາງຜ່ານປະຕູປ່ອງເອມຫັ້ນເນາະ ຫຼືວ່າປະຕູບ້ອງ ພາສາຜູ້ໄທຮ້ອງເນາະ ກໍຈະລົງທາງນັ້ນ. ອັນນັ້ນມັນບົ່ງບອກເຖິງຖານະຂອງການຢູ່ເຮືອນຜູ້ໄທ ມັນຈະມີເອກະລັກສະເພາະແບບນັ້ນເນາະ. ເຈົ້າກໍຂໍຝາກເຖິງລຸ້ນລູກລຸ້ນຫຼານນີ້ແຫຼະເນາະ ວ່າຈະໃຫ້ຮັກເຜົ່າຜູ້ໄທ ແລ້ວກໍນັບຖືຮີດຄອງນີ້. ຈັ່ງຫັ້ນກໍເຊີນຊວນເອົາບັນດາເຜົ່າຕ່າງໆຫັ້ນນະ ກໍໃຫ້ຮູ້ວ່າຊັ້ນຊະຫັ້ນນະ ໃຫ້ເຖິງວ່າຜູ້ໄທນີ້ແມ່ນຄວາມສຳຄັນ ມີຄວາມສຳຄັນແທ້. ແລະ ໃນການນຸ່ງຖືນີ້ກໍແມ່ນທອດໃຫ້ລຸ້ນລູກລຸ້ນຫຼານ ສືບທອດຕ່ຳຫູກທໍໄໝ. ຂໍເພີ່ມຕື່ມເນາະ ຂໍເສີມວ່າເລື່ອງ ຢາກຝາກເຖິງຄົນລຸ້ນໃໝ່ ໂດຍສະເພາະລະທັງຜູ້ໄທ ແລະກໍຄົນລາວ ຫຼືກຸ່ມອື່ນໆ ເຜົ່າອື່ນໆເນາະ. ປັດຈຸບັນນີ້ຜູ້ໄທເຮົານີ້ແມ່ນເນັ້ນເອກະລັກ ການອະນຸລັກປະເພນີວັດທະນະທຳຜູ້ໄທ ໂດຍສະເພາະການນຳຂອງເມືອງວິລະບູລີ ເພິ່ນໃຫ້ຄວາມສຳຄັນຫຼາຍໃນເລື່ອງນີ້ເນາະ. ຄືໂດຍສະເພາະທີ່ເປັນໄວໜຸ່ມ ເປັນນັກຮຽນນັກສຶກສາປັດຈຸບັນນີ້ທີ່ເຫັນມາການສະແດງນີ້ແມ່ນພວກເຮົາໄດ້ຝຶກຊ້ອມໃຫ້ກັບ ແລ້ວກໍຖ່າຍທອດໃຫ້ກັບນັກຮຽນນັກສຶກສາ ເພື່ອເຂົາໃຫ້ຄວາມສຳຄັນ ໂດຍສະເພາະການແຕ່ງກາຍເນາະ ການສະແດງສິລະປະວັດທະນະທຳ ອັນນີ້ບົ່ງບອກເຖິງເອກະລັກປະຈຳເຜົ່າ ມີເຮີລືມເນາະ ໄປຢູ່ໃສກໍມີເຮີລືມຄວາມວ່າເປັນຜູ້ໄທ ຄົນຜູ້ໄທຢູ່ຫຼາຍກໍເພື່ອພູມ ຢູ່ຫຼາຍໆບ່ອນນະເນາະ ກໍຄືພູມໃຈຄວາມເປັນຜູ້ໄທ ແລ້ວກໍຄົນລຸ້ນໃໝ່ກໍໄດ້ສຶກສາຮຽນຮູ້ ແລ້ວກໍສືບທອດມູນເຊື້ອວັດທະນະທຳອັນດີງາມຂອງຜູ້ໄທນີ້ໄວ້. ມັນເປັນສິ່ງທີ່ບົ່ງບອກເຖິງຊາດກຳເນີດຂອງເຮົາເນາະ ກໍຄືເຖິງແມ່ນຈະກ້າວໜ້າສ່ຳໃດ ແຕ່ເຮົາກໍບໍ່ລືມຕົວຕົນຄວາມເປັນຜູ້ໄທຂອງເຮົາ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 22 ເມສາ 2026 ຢູ່ຫ້ອງປະຊຸມຂອງຕົນ, ໂດຍການເຂົ້າຮ່ວມຂອງ ດຣ. ນາງ ໄກຍະສອນ ສີດາ ຮອງປະທານສະພາປະຊາຊົນແຂວງ, ມີກຳມະການປະຈຳພັກແຂວງ, ກຳມະການພັກແຂວງ, ແຂກຖືກເຊີນ, ພ້ອມດ້ວຍພະນັກງານລັດຖະກອນສະພາປະຊາຊົນແຂວງເຂົ້າຮ່ວມ. ໃນພິທີ ບັນດາປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຍຸຕິທຳ, ປະທານຄະນະກຳມະການເສດຖະກິດ, ການເງິນ ແລະ ສິ່ງແວດລ້ອມ, ປະທານຄະນະກຳມະການວັດທະນະທຳສັງຄົມ, ບັນດາເຜົ່າ ແລະ ສາສະໜາ ໄດ້ຜັດປ່ຽນກັນຂຶ້ນລາຍງານວຽກແຕ່ລະດ້ານໃນໄລຍະຜ່ານມາ. ຈາກນັ້ນ, ໃນພິທີປະທານຄະນະກຳມະການແຕ່ລະວຽກງານ ໄດ້ມີການເຊັນບົດບັນທຶກວຽກງານໃນແຕ່ລະດ້ານ. ທ່ານ ບຸນໄທ ສີເທບ ປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຍຸຕິທຳຜູ້ເກົ່າ, ທ່ານ ກາວີ ເກດດົມລິ ຜູ້ໃໝ່, ທ່ານ ຈັດຕະວາ ແກ້ວຄຳເພັດ ປະທານຄະນະກຳມະການເສດຖະກິດ, ການເງິນ ແລະ ສິ່ງແວດລ້ອມຜູ້ເກົ່າ, ປະລິນຍາເອກ ແວວເພັດ ສີບຸນມາ ຜູ້ໃໝ່ ແລະ ທ່ານ ເສັງ ວິໄລຊົງ ຮັກສາການຄະນະກຳມະການວັດທະນະທຳສັງຄົມ, ບັນດາເຜົ່າ ແລະ ສາສະໜາຜູ້ເກົ່າ ແລະ ທ່ານນາງ ວັນນາ ພົມວິສອນ ຜູ້ໃໝ່. ທ່ານນາງ ວັນນາ ພົມວິສອນ ກຳມະການພັກແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງໄຊຍະບູລີຜູ້ເກົ່າ ແລະ ທ່ານ ເສັງ ວິໄລຊົງ ຜູ້ໃໝ່. ໂດຍຊ່ອງໜ້າຂອງ ດຣ. ນາງ ໄກຍະສອນ ສີດາ ຮອງປະທານສະພາປະຊາຊົນແຂວງໄຊຍະບູລີ. ໃນຕອນທ້າຍພິທີໄດ້ຮັບຟັງການໂອ້ລົມຂອງ ດຣ. ນາງ ໄກຍະສອນ ສີດາ ຕື່ມອີກ. ເຈົ້າ ທ່ານຜູ້ຊົມ ຈາກວຽກງານທາງແຂວງໄຊຍະບູລີແລ້ວ, ຂ່າວຕໍ່ໄປຈະພາທ່ານຜູ້ຊົມໄປຕິດຕາມວຽກງານຂອງທາງຄະນະຄຸ້ມຄອງໄພພິບັດເຂດເມືອງຄຳ ແຂວງຊຽງຂວາງ ໄດ້ລົງຕິດຕາມກວດກາພາຍຸລະດູຮ້ອນພັດເຮືອນປະຊາຊົນຢູ່ເຂດບ້ານຊາຍນາດູ ແລະ ບ້ານແລ້ງ. ໃນວັນທີ 21 ຫາ 22 ເມສາ 2026 ທີ່ຜ່ານມານີ້, ຄະນະຄຸ້ມຄອງໄພພິບັດເຂດເມືອງຄຳ ແຂວງຊຽງຂວາງ ໄດ້ລົງຕິດຕາມກວດກາພາຍຸລະດູຮ້ອນພັດເຮືອນປະຊາຊົນຢູ່ທີ່ບ້ານຊາຍນາດູ ແລະ ບ້ານແລ້ງ ຖືກເປ່ເພ, ພາຍໃຕ້ການນຳພາຂອງທ່ານ ອານຸພອນ ດີວົງທອງ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ, ໃນນາມຄະນະຄຸ້ມຄອງໄພພິບັດເຂດເມືອງ ພ້ອມດ້ວຍຄະນະທີມງານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ບຸນລ້ອມ ໄຊຍະວົງ ຮອງນາຍບ້ານ ບ້ານຊາຍນາດູ ໄດ້ຕາງໜ້າລາຍງານສະພາບການທີ່ເກີດຂຶ້ນໃຫ້ຮູ້ວ່າ ໃນເວລາປະມານ 14 ຫາ 15 ໂມງຂອງຕອນແລງວັນທີ 21 ເມສາ 2026 ໄດ້ມີຝົນຕົກ ແລະ ລົມພັດແຮງ ເຮັດໃຫ້ເຮືອນຊານ, ເລົ້າເຂົ້າ, ຖຽງໄຮ່ຖຽງນາ, ຮ້ານເຟືອງ, ເສົາໄຟຟ້າ, ໂຮງງານອົບສາລີ ແລະ ຜົນລະປູກຕ່າງໆ ຖືກເສຍຫາຍເປ່ເພເປັນຈຳນວນຫຼາຍ, ເຊິ່ງປັດຈຸບັນພາກສ່ວນທີ່ກ່ຽວຂ້ອງຂອງເມືອງກຳລັງເກັບກຳຂໍ້ມູນຜົນເສຍຫາຍຈາກພາຍຸດັ່ງກ່າວ, ຄາດວ່າຈະໃຫ້ສຳເລັດໃນໄວໆນີ້. ຖ້າມີຄວາມຄືບໜ້າແນວໃດ, ທາງທີມງານນັກຂ່າວຂອງເມືອງຄຳຈະມີການລາຍງານໃຫ້ຮູ້ພາຍຫຼັງຕື່ມອີກ. ໃນວັນທີ 23 ເມສາ 2026 ນີ້, ນຳໂດຍທ່ານນາງ ລີວົງ ລາວລີ ຫົວໜ້າອົງການໄອຍະການປະຊາຊົນສູງສຸດ, ໂດຍມີອົງການໄອຍະການປະຊາຊົນພາກກາງ, ນະຄອນຫຼວງວຽງຈັນ, ເຂດ ແລະ ເຂດປະຈຳເມືອງເຂົ້າຮ່ວມ. ການລົງເຄື່ອນໄຫວໃນຄັ້ງນີ້ມີຈຸດປະສົງເພື່ອຕິດຕາມ ແລະ ຊຸກຍູ້ການຜັນຂະຫຍາຍມະຕິສຳຄັນຂອງພັກເຂົ້າສູ່ວຽກງານຕົວຈິງ, ພ້ອມທັງຊີ້ນຳວຽກງານວິຊາສະເພາະໃຫ້ມີຄວາມເຂັ້ມແຂງ. ໃນໂອກາດນີ້, ທ່ານນາງ ລີວົງ ລາວລີ ໄດ້ໂອ້ລົມຕໍ່ກັບຄະນະນຳ ແລະ ພະນັກງານ, ໂດຍໄດ້ສະແດງຄວາມຍິນດີ ແລະ ເປັນກຽດຢ່າງຍິ່ງທີ່ໄດ້ເຄື່ອນໄຫວ ແລະ ພົບປະກັບບັນດາສະຫາຍເປັນຄັ້ງທຳອິດ ຫຼັງຈາກໄດ້ຮັບການເລືອກຕັ້ງໃນຕຳແໜ່ງ, ພ້ອມທັງເນັ້ນໜັກໃຫ້ສືບຕໍ່ເອົາໃຈໃສ່ໃນວຽກງານສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານ ໃຫ້ມີຄຸນທາດການເມືອງໜັກແໜ້ນ, ມີຄວາມສາມັກຄີເປັນປຶກແຜ່ນ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ບັນດາສະຫາຍທີ່ເປັນຄະນະພັກ, ຄະນະນຳ ຕ້ອງມີຄວາມເປັນແບບຢ່າງ, ເປັນເຈົ້າການໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມີຄວາມອຸ່ນອຽງທຸ່ນທ່ຽງ ແລະ ຜ່ານຜ່າຄວາມຫຍຸ້ງຍາກນານາປະການ, ໂດຍສະເພາະແມ່ນຄວາມຫຍຸ້ງຍາກທາງດ້ານເສດຖະກິດ, ສືບຕໍ່ເອົາໃຈໃສ່ເປັນສຳຄັນຕໍ່ກັບວຽກງານຕິດຕາມກວດກາສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຢ່າງເປັນປົກກະຕິຕໍ່ເນື່ອງ, ເພື່ອກຳແໜ້ນສະພາບພະນັກງານໃຫ້ມີສະຕິຕໍ່ກັບການຈັດຕັ້ງປະຕິບັດຢ່າງເຂັ້ມງວດຂອງບັນດາຂໍ້ຫ້າມສຳລັບສະມາຊິກພັກ, ຂໍ້ຫ້າມຂອງພະນັກງານລັດຖະກອນ ແລະ ຂໍ້ຫ້າມສະເພາະຂອງພະນັກງານໄອຍະການ, ສະກັດກັ້ນ ແລະ ແກ້ໄຂແນວແໜ່ງຂອງປາກົດການຫຍໍ້ທໍ້ທີ່ຈະເກີດຂຶ້ນ. ຖ້າພົບເຫັນໃຫ້ຮີບຮ້ອນແກ້ໄຂໃຫ້ທັນການ, ບໍ່ໃຫ້ປ່ອຍປະ, ຊຶ່ງຈະເຮັດໃຫ້ບັນຫາແຜ່ລາມ ແລະ ບໍ່ສາມາດແກ້ໄຂໄດ້. ສືບຕໍ່ເອົາໃຈໃສ່ນຳພາແກ້ໄຂວຽກງານວິຊາສະເພາະທີ່ເປັນບັນຫາຄົງຄ້າງຂອງອົງການໄອຍະການປະຊາຊົນນະຄອນຫຼວງວຽງຈັນ ໃຫ້ໄດ້ທັງປະລິມານ ແລະ ຄຸນນະພາບ, ເຮັດໃຫ້ຕົວເລກຄະດີຫຼຸດລົງໂດຍໄວ. ຮັບຟັງການລາຍງານຂອງຫົວໜ້າອົງການໄອຍະການປະຊາຊົນນະຄອນຫຼວງວຽງຈັນ ເຊິ່ງມີຕົວເລກຄະດີອາຍາຄ້າງສູງເຖິງ 11,215 ເລື່ອງ. ສະນັ້ນ, ບັນດາສະຫາຍຕ້ອງສຸມໃສ່ແກ້ໄຂໂດຍກຳນົດເປັນຈຸດສຸມ ແລະ ມີຕົວເລກຊັດເຈນໃນການແກ້ໄຂ, ກຳນົດເວລາແກ້ໄຂຄັກແນ່ໃນຕໍ່ໜ້າ. ເຊິ່ງພວກເຮົາມີແຜນການຈະແຕ່ງຕັ້ງພະນັກງານລົງຊ່ວຍບັນດາສະຫາຍ ເພື່ອແກ້ໄຂຄະດີໃຫ້ຫຼຸດລົງໃນກຳນົດເວລາ. ນອກຈາກນີ້ກໍໃຫ້ເອົາໃຈໃສ່ໃນການແກ້ໄຂບັນຫາການກັກຂັງເກີນກຳນົດ, ເຊິ່ງໃນປັດຈຸບັນຢູ່ນະຄອນຫຼວງວຽງຈັນມີ 360 ຄົນ, ແກ້ໄຂບັນຫານັກໂທດບໍ່ມີຄຳຕັດສິນ, ກວດກາຄ້າຍຄຸມຂັງດັດສ້າງ, ສ້າງແຜນການ ແລະ ການຈັດຕັ້ງການກວດກາການປະຕິບັດຄຳຕັດສິນຂອງສານໃຫ້ໄດ້ຮັບຜົນດີ ແລະ ມີບາດກ້າວໃໝ່ ໂດຍສົມທົບກັບພາກສ່ວນທີ່ກ່ຽວ. ຕອນເຊົ້າວັນທີ 21 ເມສາ 2026 ນີ້, ເຈົ້າໜ້າທີ່ຕຳຫຼວດແຂວງບໍລິຄຳໄຊ ໄດ້ທົດສະກຳຄືນຄະດີການເຮັດໃຫ້ຜູ້ອື່ນເສຍຊີວິດດ້ວຍຄວາມບໍ່ລະມັດລະວັງ ຢູ່ບ້ານໂພນສົງ ເມືອງບໍລິຄັນ ແຂວງບໍລິຄຳໄຊ. ເຫດການໄດ້ເກີດຂຶ້ນໃນວັນທີ 18 ມີນາ 2026 ເຊິ່ງຜູ້ເສຍຊີວິດເປັນເພດຊາຍ ຊື່ທ້າວອ້າຍ ອາຍຸ 26 ປີ, ອາຊີບເຮັດນາຢູ່ບ້ານນາລ່ອງ ເມືອງບໍລິຄັນ ແຂວງບໍລິຄຳໄຊ. ຜ່ານການສັນນະສູດຊາກສົບ ພົບເຫັນຮ່ອງຮອຍລູກປືນຖືກບໍລິເວນຫົວແຖວງ່ອນດົ້ນ ຈຳນວນໜຶ່ງຈຸດ. ຈາກນັ້ນ, ທາງເຈົ້າໜ້າທີ່ວິຊາສະເພາະຈຶ່ງສືບສວນ ເກັບກຳຂໍ້ມູນເບື້ອງຕົ້ນ ຈຶ່ງຮູ້ວ່າ ເວລາ 8 ໂມງຂອງວັນດັ່ງກ່າວ, ທ້າວອ້າຍ ຜູ້ເສຍຊີວິດ, ທ້າວແທນ ແລະ ທ້າວຄອນ ທັງສາມຄົນ ໄດ້ພາກັນອອກໄປຊອກລ່າສັດຢູ່ຕີນພູໝື່ນ ເຂດບ້ານໂພນສົງ ເມືອງບໍລິຄັນ ໂດຍມີອາວຸດລ່າສັດປະເພດປືນແກັບດັດແປງຍິງດ້ວຍລູກດອກ ຍາວປະມານແມັດປາຍ ຈຳນວນໜຶ່ງກະບອກ. ທັງສາມຄົນພາກັນຍ່າງຂຶ້ນໄປເຂດຕີນພູໝື່ນ ເລາະເກັບເອົາຜັກຫວານ ແລະ ຊອກລ່າສັດຢູ່ເຂດຕີນພູໝື່ນ, ເຊິ່ງເວລານັ້ນ ທ້າວອ້າຍໄດ້ເອົາປືນໃຫ້ທ້າວແທນເປັນຄົນຈັບ. ຈົນຮອດເວລາ 14 ໂມງຂອງວັນດຽວກັນ, ທັງສາມຄົນຈຶ່ງໄດ້ຊວນກັນກັບບ້ານ, ຍ່າງລົງມາແຕ່ເທິງພູ ເພື່ອຈະກັບເມືອບ້ານ ແລະ ໃນເວລາທີ່ຍ່າງລົງມານັ້ນ, ທ້າວຄອນໄດ້ຍ່າງກ່ອນ, ທ້າວອ້າຍຍ່າງກາງເຄິ່ງ ແລະ ທ້າວແທນແມ່ນຍ່າງນຳຫຼັງໝູ່. ແຕ່ລະຄົນຍ່າງຫ່າງກັນປະມານ 2 ຫາ 3 ແມັດ. ພໍຍ່າງລົງມາໄດ້ໄລຍະໜຶ່ງ, ຮອດຈຸດເກີດເຫດເປັນພູຊັນ ແລະ ມີຕົ້ນໄມ້, ມີເຄືອເຂົາ, ແລ້ວເຮັດໃຫ້ປືນທີ່ທ້າວແທນຈັບນັ້ນໄປເກາະກັບເຄືອເຂົາ, ເຮັດໃຫ້ປືນລັ່ນຖືກບໍລິເວນຫົວຂອງທ້າວອ້າຍເສຍຊີວິດ. ຜ່ານການສືບສວນສອບສວນ ແລະ ລົງເກັບກຳຂໍ້ມູນຫຼັກຖານຂອງເຈົ້າໜ້າທີ່ເຫັນໄດ້ວ່າ ທ້າວແທນ ພັນຍາວົງ ກະທຳຜິດໂດຍບໍ່ເຈດຕະນາ ແລະ ເຮັດໃຫ້ຄົນອື່ນເສຍຊີວິດດ້ວຍຄວາມບໍ່ລະມັດລະວັງ, ເຮັດໃຫ້ປືນໄປເກາະເຄືອເຂົາລັ່ນໃສ່ຜູ້ອື່ນຈົນເສຍຊີວິດ, ແຕ່ຜູ້ກ່ຽວບໍ່ລາຍງານໃຫ້ເຈົ້າໜ້າທີ່ຮັບຮູ້, ໄດ້ປິດບັງ ແລະ ຢັ້ງຢືນວ່າ ທ້າວອ້າຍເຮັດປືນລັ່ນໃສ່ຕົນເອງ. ພິທີສະຫຼຸບການສອບເສັງແຂ່ງຂັນນັກຮຽນເກັ່ງຊັ້ນມັດທະຍົມສຶກສາລະດັບຊາດ ມ.4 ແລະ ມ.7 ປະຈຳສົກຮຽນ 2025 ຫາ 2026 ໄດ້ຈັດຂຶ້ນໃນວັນທີ 24 ເມສາ 2026. ຢູ່ທີ່ໂຮງແຮມດອນຈັນພາເລດ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານນາງ ດາລາບອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ບັນດາຄູອາຈານ, ນັກສອບເສັງຈາກນະຄອນຫຼວງ ແລະ 17 ແຂວງເຂົ້າຮ່ວມ. ໃນພິທີໄດ້ມອບໃບຍ້ອງຍໍ ແລະ ໃບກຽດຕິຄຸນໃຫ້ແກ່ຜູ້ສະໜັບສະໜູນໃນການແຂ່ງຂັນ ແລະ ມອບລາງວັນໃຫ້ນັກຮຽນເກັ່ງ, ເຊິ່ງມີລາງວັນຖາມຕອບວິທະຍາສາດ, ລາງວັນຊົມເຊີຍການສອບເສັງຊັ້ນ ມ.4 ແລະ ມ.7. ສຳລັບລາງວັນທີ 3 ຊັ້ນ ມ.4 ມີຫ້າຄົນ, ຊັ້ນ ມ.7 ມີສີ່ຄົນ ໄດ້ຮັບໃບຍ້ອງຍໍ ແລະ ເງິນລາງວັນ 7,500,000 ກີບ. ລາງວັນທີ 2 ມີສີ່ຄົນ, ຊັ້ນ ມ.7 ມີສີ່ຄົນ ໄດ້ຮັບຫຼຽນເງິນ, ໃບຍ້ອງຍໍຂັ້ນກະຊວງ ແລະ ເງິນລາງວັນ 9 ລ້ານກີບ. ສ່ວນລາງວັນທີ 1 ຊັ້ນ ມ.4 ໄດ້ຮັບຫຼຽນຄຳ, ໃບຍ້ອງຍໍຂັ້ນກະຊວງ ແລະ ເງິນລາງວັນ 13 ລ້ານກີບ ມີສີ່ຄົນ. ໃນນີ້ວິຊາພາສາລາວວັນນະຄະດີ ແມ່ນທ້າວ ທິດຕາວັນ ແກ້ວມະຫາວົງ ຈາກໂຮງຮຽນສາມັນມິດຕະພາບຄຳມ່ວນ ກວາງປິງ ແຂວງຄຳມ່ວນ, ວິຊາຄະນິດສາດ ນາງ ຟ້າໃສ ທຳມະໂກດ ມສ ທ່າທົມ ແຂວງໄຊສົມບູນ, ວິຊາເຄມີສາດ ນາງ ທິບພາວັນ ຍ້ອຍໄສຄຳ ມສ ສາມັນພອນສະຫວັນແຫ່ງຊາດ ນະຄອນຫຼວງວຽງຈັນ, ວິຊາຟີຊິກສາດ ທ້າວ ວຽງທອງ ວໍລະຈິດ ມສ ວີລະຖາວອນ ນະຄອນຫຼວງວຽງຈັນ. ສຳລັບລາງວັນທີ 1 ຊັ້ນ ມ.7 ມີສີ່ຄົນ ໄດ້ຮັບຫຼຽນຄຳ, ໃບຍ້ອງຍໍຂັ້ນກະຊວງ ແລະ ເງິນລາງວັນ 13 ລ້ານກີບ. ໃນນີ້ວິຊາພາສາລາວວັນນະຄະດີ ນາງ ອິນທະລາ ນິດສະຫວັດວົງ ຈາກ ມສ ຮ່ອມສະຫວັນ ນະຄອນຫຼວງວຽງຈັນ, ວິຊາຄະນິດສາດ ທ້າວ ຫວັງ ລີເຮີ ມສ ພອນສະຫວັນແຫ່ງຊາດ ນະຄອນຫຼວງວຽງຈັນ, ວິຊາເຄມີສາດ ທ້າວ ເພັດນຳໂຊກ ສຸວັນມະນີ ຈາກໂຮງຮຽນສາມັນມິດຕະພາບຄຳມ່ວນ ກວາງປິງ ແຂວງຄຳມ່ວນ, ວິຊາຟີຊິກສາດ ທ່ານນາງ ມະນີສິນ ໄຊທອງປານ ມສ ພອນສະຫວັນແຫ່ງຊາດ ນະຄອນຫຼວງວຽງຈັນ. ໂອກາດດັ່ງກ່າວນີ້ ນັກຮຽນເກັ່ງທີ່ສາມາດຍາດໄດ້ທີ 1 ໃນການສອບເສັງກໍໄດ້ໃຫ້ສຳພາດສະແດງຄວາມດີໃຈ ແລະ ບົດຮຽນໃນການຄົ້ນຄວ້າວິທີການຮຽນການສອບເສັງຂອງຕົນໃຫ້ຮູ້ວ່າ. ນ້ອງມີຄວາມຮູ້ສຶກຕື່ນເຕັ້ນເນາະ ຄືຄວາມຝັນເລີຍ ຄືຮູ້ສຶກເປັນກຽດ ແລະ ກໍພູມໃຈທີ່ສຸດ ເພາະວ່າໄຊຊະນະຄັ້ງນີ້ມັນໄດ້ມາຈາກໝາກຜົນຂອງການດຸໝັ່ນຂະຫຍັນພຽນ, ອົດທົນດຸໝັ່ນ, ຄວາມພາກພຽນພະຍາຍາມ ຈົນໄດ້ກາຍມາເປັນທີ 1 ລະດັບຊາດໄດ້. ເຮົາຈະບໍ່ສາມາດປະສົບຜົນສຳເລັດໃນມື້ນີ້ໄດ້ ຖ້າບໍ່ມີຄວາມສະໜັບສະໜູນມາຈາກຫຼາຍໆຝ່າຍ ບໍ່ວ່າຈະເປັນທາງກະຊວງສຶກສາ, ທາງຜູ້ອຳນວຍການໂຮງຮຽນ ມສ ຮ່ອມສະຫວັນ, ທາງຄອບຄົວ, ທາງໝູ່ເພື່ອນ. ຂໍຂອບໃຈທຸກໆຄົນ, ທຸກໆຝ່າຍທີ່ຄອຍຊັບພອດ, ໃຫ້ໂອກາດ ແລະ ໃຫ້ໂອກາດດີໆ ທີ່ໄດ້ສະແດງໃຫ້ເຫັນເຖິງຄວາມສາມາດ ແລະ ສັກກະຍະພາບຂອງເດັກນ້ອຍຄົນນີ້. ສຳລັບຜູ້ໃດທີ່ຢາກມີຄວາມໃຝ່ຝັນເນາະ, ຢາກເປັນນັກຮຽນເກັ່ງລະດັບຊາດ, ຂໍໃຫ້ທຸກຄົນຈົ່ງຕັ້ງໃຈໃນການສະແຫວງຫາສຶກສາຮ່ຳຮຽນຄວາມຮູ້, ຕັ້ງໃຈໃນການຝຶກຝົນໝັ່ນພຽນຫຼໍ່ຫຼອມຕົນເອງໃຫ້ເປັນຄົນດີຂອງຊາດ, ແລະກະພ້ອມໄປດ້ວຍກັບການມີຄວາມດຸໝັ່ນຂະຫຍັນພຽນ, ຄວາມອົດທົນດຸໝັ່ນ ເປັນສິ່ງສຳຄັນຢ່າງໜັກແໜ້ນ ຈຶ່ງຈະສາມາດປະສົບຜົນສຳເລັດໄດ້. ສະບາຍດີ, ນ້ອງຊື່ວ່າ ທ້າວ ວຽງທອງ ວໍລະຈິດ, ເປັນຕົວແທນນັກຮຽນເກັ່ງວິຊາເຄມີສາດຂອງໂຮງຮຽນວິລະຖາວອນ ສົກຮຽນ 2025-2026 ແລະ ໃນປີ 2025-2026 ນີ້ ນ້ອງກໍສາມາດຍາດໄດ້ອັນດັບທີ 1 ຂອງຂັ້ນລະດັບຊາດໃນວິຊາເຄມີສາດ. ນ້ອງເອງກໍຮູ້ສຶກດີໃຈຫຼາຍທີ່ໄດ້ລະດັບຊາດໃນຄັ້ງນີ້ ເພາະວ່າຕ້ອງຜ່ານອຸປະສັກຫຼາກຫຼາຍຢ່າງ. ແນະນຳວ່າໃຫ້ໄດ້ເຕັມທີ່ທີ່ສຸດ, ເຖິງຜົນມັນຈະອອກມາແນວໃດກໍຍອມຮັບກັບສິ່ງນັ້ນ, ແລ້ວກະແນະນຳວ່າໃຫ້ອ່ານບົດຮຽນຫຼາຍໆ. ທັກສະການຮຽນກໍຄືເນັ້ນຮຽນໃຫ້ເຂົ້າໃຈ, ເນັ້ນຮຽນໃຫ້ເຂົ້າໃຈທີ່ບໍ່ເນັ້ນຈື່, ເພາະວ່າຖ້າເຮົາເຂົ້າໃຈ ເຮົາຈະສາມາດແກ້ບົດເສັງໄດ້ທຸກອັນ. ສຳລັບໝູ່ຄົນໃດທີ່ຢາກຈະເປັນນັກຮຽນເກັ່ງລະດັບຊາດ, ໃຫ້ອົດທົນຜ່ານຜ່າອຸປະສັກ, ດຸໝັ່ນສຶກສາ, ຄົ້ນຄວ້າຮ່ຳຮຽນໃນສິ່ງທີ່ຕົນເອງສົນໃຈ ແລະ ຫ້າມທໍ້ຖອຍ, ເພາະວ່າຄວາມພະຍາຍາມຂອງຕົວເອງໃນມື້ນີ້ຈະສົ່ງຜົນເຖິງຕົວເອງໃນມື້ໜ້າ. ໃນພິທີຄັ້ງນີ້, ທ່ານນາງ ດາລາວອນ ກິດຕິພັນ ໄດ້ຂຶ້ນກ່າວມີຄຳເຫັນວ່າ, ພວກເຮົາຮູ້ນຳກັນແລ້ວວ່າການສອບເສັງແຂ່ງຂັນນັກຮຽນເກັ່ງລະດັບຊາດ ຊັ້ນມັດທະຍົມສຶກສາເປັນກິດຈະກຳທີ່ສຳຄັນ, ເປັນບຸລິມະສິດຂອງກະຊວງສຶກສາທິການ ແລະ ກິລາ, ເຊິ່ງກົມສາມັນສຶກສາໄດ້ປະຕິບັດມາຢ່າງຕໍ່ເນື່ອງທຸກສົກຮຽນ. ເວົ້າລວມແລ້ວ, ການແຂ່ງຂັນ ການຈັດການສອນດີ ຮຽນເກັ່ງ ໃຫ້ນັກຮຽນມີການແຂ່ງຂັນຮຽນນີ້ ແມ່ນເພື່ອສ້າງໃຫ້ມີບຸກຄະລາກອນທີ່ມີຄວາມຮູ້ຄວາມສາມາດຫຼາຍຂຶ້ນ ເພື່ອປະກອບສ່ວນສ້າງສາພັດທະນາປະເທດຊາດໃນອະນາຄົດ. ສົກຮຽນນີ້ແມ່ນໄດ້ກຳນົດເອົານັກຮຽນເກັ່ງທີ່ເປັນຕົວແທນມາຈາກນະຄອນຫຼວງ ແລະ 17 ແຂວງ ເຂົ້າຮ່ວມແຂ່ງຂັນຄັ້ງນີ້ມີທັງໝົດ 288 ຄົນ, ສາມະເນນສອງອົງ, ມາຈາກໂຮງຮຽນພາກລັດ 229 ຄົນ, ມາຈາກໂຮງຮຽນເອກະຊົນ 59 ຄົນ. ຈາກຜົນການສອບເສັງຄັ້ງນີ້ເຫັນວ່ານັກຮຽນສອບເສັງແມ່ນໄດ້ຄະແນນດີ, ໃນນັ້ນຄະແນນສູງເຖິງ 9.80. ໃນນີ້ນັກຮຽນເກັ່ງລະດັບຊາດ ມ.7 ສົກຮຽນນີ້ ທີ່ໄດ້ເຄີຍເຂົ້າຮ່ວມສອບເສັງລະດັບຊາດຂັ້ນ ມ.4 ສົກຮຽນ 2022-2023 ຈຳນວນຫົກຄົນ, ຍິງສາມຄົນ ໄດ້ເປັນນັກຮຽນເກັ່ງລະດັບຊາດໃນສົກຮຽນ 2025 ຫາ 2026. ໃນນັ້ນມີນັກຮຽນເກັ່ງທີ່ເຄີຍໄດ້ຫຼຽນເງິນ ສາມາດຍາດໄດ້ຫຼຽນຄຳໃນຄັ້ງນີ້. ໃນວັນທີ 23 ເມສາ 2026 ທີ່ສູນກາງສະຫະພັນກຳມະບານລາວ, ທ່ານ ຄຳພອຍ ວັນນະສານ ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄດ້ກ່າວຖະແຫຼງຂ່າວ ໂດຍເນັ້ນໜັກເຖິງປະຫວັດ ແລະ ຄວາມໝາຍອັນສຳຄັນຂອງວັນກຳມະກອນສາກົນ, ເກີດຈາກການຕໍ່ສູ້ຂອງຊົນຊັ້ນກຳມະກອນໃນປະເທດອາເມລິກາປີ 1986 ເພື່ອຮຽກຮ້ອງໃຫ້ຫຼຸດຊົ່ວໂມງເຮັດວຽກເຫຼືອ 8 ຊົ່ວໂມງຕໍ່ມື້. ຕໍ່ມາກອງປະຊຸມສາກົນກໍໄດ້ກຳນົດໃຫ້ວັນທີ 1 ພຶດສະພາ ເປັນວັນກຳມະກອນສາກົນ ເພື່ອລະນຶກເຖິງການຕໍ່ສູ້ອັນກ້າຫານຂອງກຳມະກອນໃນທົ່ວໂລກ. ສຳລັບປະເທດລາວ, ຊົນຊັ້ນກຳມະກອນໄດ້ຜ່ານການຕໍ່ສູ້ຢ່າງຫຼາຍໃນຍຸກຖືກລ່າເມືອງຂຶ້ນ ແລະ ໄດ້ມີບົດບາດສຳຄັນໃນການປົດປ່ອຍຊາດພາຍໃຕ້ການນຳພາຂອງພັກ. ປັດຈຸບັນກຳມະກອນລາວຍັງຄົງເປັນກຳລັງສຳຄັນໃນການພັດທະນາປະເທດຊາດ. ໃນປີນີ້, ສູນກາງສະຫະພັນກຳມະບານລາວໄດ້ກຳນົດໃຫ້ມີການຈັດກິດຈະກຳສະເຫຼີມສະຫຼອງຢ່າງກວ້າງຂວາງທົ່ວປະເທດ ເຊັ່ນ ການໂຄສະນາປະຫວັດວັນກຳມະກອນ, ການຈັດກິດຈະກຳສັງຄົມ, ການແຂ່ງຂັນກິລາ, ການບໍລິຈາກເລືອດພິເສດ. ຈະມີການຈັດພິທີສະເຫຼີມສະຫຼອງຢ່າງຍິ່ງໃຫຍ່ໃນວັນທີ 1 ພຶດສະພາ 2026 ຢູ່ທີ່ສວນປະຕູໄຊ ນະຄອນຫຼວງວຽງຈັນ. ຈະມີການນຳພັກລັດ, ຜູ້ແທນກຳມະກອນ ແລະ ຜູ້ອອກແຮງງານເຂົ້າຮ່ວມ. ໃນໂອກາດວັນກຳມະກອນສາກົນ ວັນທີ 1 ພຶດສະພາ ຄົບຮອບ 140 ປີ, ສູນກາງສະຫະພັນກຳມະບານລາວໄດ້ມີແຈ້ງການເຖິງສະຫະພັນກຳມະບານແຕ່ລະຂັ້ນໃນທົ່ວປະເທດ ເພື່ອຈັດຕັ້ງການສະເຫຼີມສະຫຼອງວັນກຳມະກອນສາກົນປີນີ້ ໃຫ້ເປັນຂະບວນການຟົດຟື້ນກວ້າງຂວາງ ໂດຍຂະບວນການ ແລະ ເນື້ອໃນດັ່ງນີ້. ທີໜຶ່ງ, ໃຫ້ຖືເອົາວັນກຳມະກອນສາກົນວັນທີ 1 ພຶດສະພາ ແມ່ນວຽກໜຶ່ງ, ແມ່ນກິດຈະກຳໜຶ່ງທີ່ສຳຄັນຂອງສະຫະພັນກຳມະບານລາວ, ເພາະເປັນການທົບທວນຄືນພະລະກຳປະຫວັດສາດ ແລະ ມູນເຊື້ອອັນກ້າແກ່ນ ແລະ ສືບຕໍ່ຜັນຂະຫຍາຍເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານອື່ນ, ໂດຍຈັດຕັ້ງການໂຄສະນາ, ຈັດຕັ້ງການປາຖະກະຖາມູນເຊື້ອກຳມະກອນສາກົນຄົບຮອບ 140 ປີ, ໂດຍຕິດພັນກັບການສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານໃຫ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ພະລະກຳປະຫວັດສາດຂອງກຳມະກອນສາກົນ, ຂອງກຳມະກອນລາວ ແລະ ເພື່ອເຮັດໃຫ້ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານມີຄວາມສາມັກຄີ, ມີຄວາມຕື່ນຕົວທາງດ້ານການເມືອງ, ຮູ້ສິດ ແລະ ພັນທະ ແລະ ຜົນປະໂຫຍດຂອງຕົນ, ມີຄວາມສາມາດທາງດ້ານວິທະຍາສາດເຕັກໂນໂລຊີ ແລະ ມີອາລິຍະທຳທາງດ້ານຈິດໃຈ ແລະ ມີວິໄນໃນການອອກແຮງງານ. ອັນທີສອງ, ໃຫ້ສ້າງເງື່ອນໄຂໃຫ້ຄະນະພັກຄະນະນຳຂັ້ນຕ່າງໆ ລົງພົບປະຢ້ຽມຢາມກຳມະກອນ ຢູ່ຕາມໂຮງຈັກໂຮງງານ ຫຼື ຫົວໜ່ວຍແຮງງານຕ່າງໆ ຕາມເງື່ອນໄຂ ແລະ ຄວາມສາມາດຕົວຈິງ. ອັນທີສາມ, ໃຫ້ສ້າງຂະບວນການ ແລະ ກິດຈະການຕ່າງໆ ໃຫ້ເປັນຂະບວນກວ້າງຂວາງ ເຊັ່ນ ການອະນາໄມສຳນັກງານ, ອົງການ, ສະຖານທີ່ເຮັດວຽກ, ໂຮງຈັກໂຮງງານ, ຈັດກິດຈະການການຖາມຕອບຄວາມຮູ້ກ່ຽວກັບກຳມະກອນສາກົນ, ການແຂ່ງຂັນສີມືແຮງງານ, ການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ, ການແຂ່ງຂັນກິລາ, ສິລະປະ, ວັນນະຄະດີ ແລະ ອື່ນໆ ຕາມຄວາມສາມາດ ແລະ ເງື່ອນໄຂຂອງແຕ່ລະບ່ອນ ດ້ວຍການປະຢັດ ແລະ ມັດທະຍັດ. ອັນທີສີ່, ສຳລັບສູນກາງສະຫະພັນກຳມະບານລາວ ຈະໄດ້ຈັດພິທີ ແລະ ກິດຈະກຳຍ່າງເພື່ອສຸຂະພາບໃນວັນທີ 1 ພຶດສະພາ 2026 ຢູ່ທີ່ສວນປະຕູໄຊ, ໂດຍຈະໄດ້ເຊື້ອເຊີນການນຳພັກລັດ, ສະມາຊິກກຳມະບານ, ຜູ້ບໍລິຫານຈັດການຫົວໜ່ວຍແຮງງານທີ່ໃຊ້ແຮງງານຕ່າງໆ, ຜູ້ຕາງໜ້າກຳມະກອນ ແລະ ຊາວຜູ້ອອກແຮງງານຈຳນວນໜຶ່ງເຂົ້າຮ່ວມ. ເນື່ອງໃນໂອກາດສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ, ຂ້າພະເຈົ້າຕາງໜ້າໃຫ້ຄະນະບໍລິຫານງານສູນກາງສະຫະພັນກຳມະບານລາວ ຂໍຮຽກຮ້ອງມາຍັງການນຳພັກລັດແຕ່ລະຂັ້ນ ເອົາໃຈໃສ່ຊີ້ນຳນຳພາການຈັດຕັ້ງກຳມະບານໃນຂັ້ນຂອງຕົນ ໃຫ້ສາມາດປະຕິບັດຕາມພາລະບົດບາດ ສິດ ແລະ ໜ້າທີ່ຂອງຕົນໃຫ້ຖືກຕ້ອງ ແລະ ປາກົດຜົນເປັນຈິງ. ຂໍຮຽກຮ້ອງມາຍັງອົງການຈັດຕັ້ງກຳມະບານແຕ່ລະຂັ້ນ ແຕ່ລະບ່ອນ ຈົ່ງເປັນເຈົ້າການຈັດຕັ້ງປະຕິບັດສິດໜ້າທີ່ຂອງຕົນໃຫ້ຖືກຕ້ອງ, ເຂັ້ມງວດ ແລະ ມີປະສິດທິຜົນສູງ. ຂໍຮຽກຮ້ອງມາຍັງບັນດາສະມາຊິກກຳມະບານລາວ ເອົາໃຈໃສ່ຈັດຕັ້ງປະຕິບັດຄຳຂວັນຫ້າເປັນເຈົ້າ ໃຫ້ຖືກຕ້ອງ ແລະ ມີປະສິດທິຜົນ. ຮຽກຮ້ອງມາຍັງກຳມະກອນ, ຊາວຜູ້ອອກແຮງງານທັງຫຼາຍ ຈົ່ງຕັ້ງໜ້າປະຕິບັດໜ້າທີ່ ແລະ ສິດພັນທະຂອງຕົນໃຫ້ຖືກຕ້ອງ ແລະ ມີຜົນສຳເລັດ ແລະ ມີປະສິດທິຜົນສູງ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ຕາງໜ້າຄະນະພັກ, ຄະນະນຳສູນກາງສະຫະພັນກຳມະບານລາວ ຂໍອວຍພອນໄຊອັນປະເສີດມາຍັງການນຳພັກລັດທຸກຂັ້ນ, ອວຍພອນໃຫ້ຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ຄະນະນຳສະຫະພັນກຳມະບານແຕ່ລະຂັ້ນ, ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ຈົ່ງມີສຸຂະພາບແຂງແຮງ, ເຮັດສຳເລັດໜ້າທີ່ການງານ, ການທຸລະກິດຂອງຕົນ ແລະ ມີຄວາມສຸກຄວາມຈະເລີນຕະຫຼອດໄປ. ນ້ຳໃຈວັນທີ 1 ພຶດສະພາໝັ້ນຍືນ. ຂໍຂອບໃຈ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານຍັງໄດ້ຕາງໜ້າຄະນະພັກ, ຄະນະນຳສູນກາງສະຫະພັນກຳມະບານລາວ ຂໍອວຍພອນໄຊອັນປະເສີດມາຍັງການນຳພັກລັດທຸກຂັ້ນ, ອວຍພອນຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ຄະນະນຳສະຫະພັນກຳມະບານແຕ່ລະຂັ້ນ, ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ຈົ່ງມີສຸຂະພາບທີ່ແຂງແຮງ, ເຮັດສຳເລັດໜ້າທີ່ການງານ, ການທຸລະກິດຂອງຕົນ ໃຫ້ມີຄວາມສຸກຄວາມຈະເລີນຕະຫຼອດໄປ. ນ້ຳໃຈວັນທີ 1 ພຶດສະພາໝັ້ນຍືນ. ປອດໄພ. ໃນວັນທີ 24 ເມສາ 2026 ກະຊວງໂຍທາທິການ ແລະ ຂົນສົ່ງ ອອກແຈ້ງການສອງສະບັບ ກໍຄື ອອກແຈ້ງການໃຫ້ແຕ່ງຕັ້ງຄະນະສະເພາະກິດກວດກາຄຸນນະພາບ, ມາດຕະຖານເຕັກນິກລົດ ແລະ ຄຸນສົມບັດຂອງນັກຂັບຂີ່ລົດໂດຍສານ ທັງພາຍໃນ ແລະ ຕ່າງປະເທດ ໃນຂອບເຂດທົ່ວປະເທດ ໃຫ້ສຳເລັດພາຍໃນປີ 2026 ພ້ອມທັງໂຈະຊົ່ວຄາວການບໍລິການຂົນສົ່ງໂດຍສານປະຈຳທາງຂອງບໍລິສັດ ອານາລິນ ທ່ອງທ່ຽວຈຳກັດ ພາຍຫຼັງທີ່ເກີດເຫດລົດເມໂດຍສານປີ້ນຂວ້ຳ ໃນວັນທີ 22 ເມສາ 2026 ເຊິ່ງເປັນໂດຍສານສາຍທາງປາກເຊ-ວຽງຈັນ, ລົດເມ 45 ບ່ອນນັ່ງ, ປ້າຍທະບຽນນະຄອນຫຼວງວຽງຈັນ ບຂ 2603 ເປັນປ້າຍທຸລະກິດ 1% ແລະ ອອກຊື່ບໍລິສັດ ອານາລິນ ທ່ອງທ່ຽວຈຳກັດ ໄດ້ເກີດອຸບັດຕິເຫດປີ້ນຢູ່ເມືອງປາກກະດິງ ແຂວງບໍລິຄຳໄຊ ເຮັດໃຫ້ມີຄົນເສຍຊີວິດ ແລະ ບາດເຈັບຈຳນວນຫຼາຍ, ເຊິ່ງສາເຫດຫຼັກຍັງແມ່ນຍ້ອນສະພາບເຕັກນິກລົດບໍ່ໄດ້ມາດຖານ ແລະ ຜູ້ຂັບຂີ່ໂຊເຟີລົດຂັບລົດດ້ວຍຄວາມປະໝາດ ແລະ ຂາດຄຸນສົມບັດ. ສະນັ້ນ, ເພື່ອແກ້ໄຂບັນຫາດັ່ງກ່າວໃຫ້ທັນການ ແລະ ບໍ່ໃຫ້ເກີດມີບັນຫາດັ່ງກ່າວຕື່ມອີກໃນອະນາຄົດ, ກະຊວງໂຍທາທິການ ແລະ ຂົນສົ່ງ ຈຶ່ງແຈ້ງເຖິງປະທານຄະນະກຳມະການປົກຄອງນະຄອນຫຼວງ, ບັນດາແຂວງໃນຂອບເຂດທົ່ວປະເທດ ຮີບຮ້ອນແຕ່ງຕັ້ງຄະນະສະເພາະກິດກວດກາຄຸນນະພາບ, ມາດຕະຖານເຕັກນິກລົດໂດຍສານທັງພາຍໃນ ແລະ ຕ່າງປະເທດ, ແນໃສ່ປັບປຸງໃຫ້ໄດ້ມາດຕະຖານຕາມກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ, ພ້ອມທັງກວດກາຄຸນສົມບັດນັກຂັບຂີ່ ເພື່ອຄັດເລືອກໃຫ້ໄດ້ນັກຂັບຂີ່ທີ່ມີສຸຂະພາບແຂງແຮງ, ມີມາດຕະຖານຄົບຖ້ວນຕາມລະບຽບການທີ່ໄດ້ກຳນົດໄວ້. ພ້ອມທັງມອບໃຫ້ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງ, ບັນດາແຂວງໃນຂອບເຂດທົ່ວປະເທດ ເປັນເຈົ້າການໃນການປະສານສົມທົບກັບຂົນສົ່ງ, ກະຊວງໂຍທາທິການ ແລະ ຂົນສົ່ງ ແລະ ພາກສ່ວນທີ່ກ່ຽວຂ້ອງ ຈັດຕັ້ງປະຕິບັດເນື້ອໃນແຈ້ງການສະບັບນີ້ຢ່າງເຂັ້ມງວດ. ພ້ອມກັນນັ້ນກໍໃຫ້ໂຈະຊົ່ວຄາວການບໍລິການຂົນສົ່ງໂດຍສານປະຈຳທາງທຸກສາຍທາງຂອງບໍລິສັດ ອານາລິນ ທ່ອງທ່ຽວຈຳກັດ ໂດຍໃຫ້ເລີ່ມມີຜົນສັກສິດນັບແຕ່ມື້ລົງລາຍເຊັນຂອງແຈ້ງການສະບັບນີ້.